ການເພີ່ມຂໍ້ມູນດ້ວຍຟອມໃນ Excel ເນາະ, ປົກກະຕິເຮົາຈະເພີ່ມຂໍ້ມູນໂດຍການພິມໃສ່ໄປທີລະແຖວເນາະ, ແຕ່ເວລາທີ່ຂໍ້ມູນເຮົາມີຂໍ້ມູນຈຳນວນຫຼາຍເນາະ, ມັນກໍຈະເຮັດໃຫ້ຊ້າເນາະ. ວັນນີ້ເຮົາຈະມາໃຊ້ຟອມໃນການເຮັດໃຫ້ການເພີ່ມຂໍ້ມູນເຮົາໄວຂຶ້ນເນາະ. ມາທີ່ Quick Access Toolbar ຕົວນີ້ເນາະ, ຄລິກລົງມາແລ້ວເລືອກ More Commands ຕົວນີ້ເລືອກເປັນ All Command ແລ້ວເລື່ອນຫາຄຳວ່າ Form ຕົວນີ້ເນາະ, ຄລິກ Add ໂອເຄ. ຖ້າຊິເອົາຕາຕະລາງຂອງເຮົາເນາະ, ແລ້ວມາຄລິກທີ່ Form ຄລິກແທັບເຄີເຊີຂອງເຮົາໃຫ້ມັນລົງມາຕາມແຖວນີ້. ຖ້າວ່າເຮົາໄປກົດ Enter ເນາະ, ກົດ Enter ແມ່ນຂໍ້ມູນເຮົາຈະເພີ່ມມານີ້ເລີຍເນາະ, ໂດຍທີ່ຂໍ້ມູນເຮົາເພີ່ມບໍ່ທັນສົມບູນເນາະ. ເຮົາຈະກັບໄປແກ້ໄຂແນວໃດໃນກໍລະນີນີ້? ກໍມີແຕ່ຄລິກ Previous ເນາະ, ແລ້ວມາເພີ່ມຂໍ້ມູນໃຫ້ຄົບເນາະ, ແທັບ ບໍ່ໂທເນາະ, ຕົວຢ່າງວ່າເນາະ ເດືອນ ຄລິກ Add New ເນາະ, ເພື່ອວ່າເຮົາຈະເພີ່ມຂໍ້ມູນຕົວຕໍ່ໄປໃສ່ໄປເລີຍເນາະ. ອັນດັບທີສີ່ ເຮັດນະ ຫຼັງຈາກທີ່ວ່າເຮົາແລ້ວ ແລ້ວກໍມີແຕ່ປິດເນາະ, ແນວມີແຕ່ປິດ.